Master. ສະບາຍດີ. ຂ້າພະເຈົ້າຊື່ ໄທຊົງ ໄຊເຄືເນາະ ແລ້ວກະມາຊ່ວຍວຽກເພິ່ນຢູ່ນີ້ເປັນໃນນາມຕຳແໜ່ງຢູ່ຜູ້ຈັດການຟາມ ແລ້ວກະເພິ່ນກໍໃຫ້ເຂົ້າມາ ແລ້ວກະບຸກເບີກຟາມອີ່ຫຍັງ ສະຖານທີ່ຕ່າງໆ ແລ້ວກະສ້າງຄອກອີ່ຫຍັງຕ່າງໆນີ້. ຟາມເຮົາມີແບະຈັກໂຕ? ດຽວນີ້ກໍມີໝ່ອງປະມານ 130 ໂຕ. ເຈົ້າ ແລະ ແມ່ພັນກໍປະມານ 90 ໂຕ ແລ້ວພໍ່ພັນຫຼັກໆກໍຄືວ່າ ດຽວນີ້ມີສີ່ໂຕ. ຜົນໄດ້ທາງເຮົາ ແລ້ວກໍທາງບໍລິສັດບົວລະພາ ທາງບໍລິສັດບົວລະພາກໍຄືວ່າ ຖ້າເຮົາມາລ້ຽງແບະຢູ່ນີ້ກໍຄືວ່າ ເຂົາເຈົ້າຈະມີຄົນມາເບິ່ງສວນຂອງເຂົາເຈົ້າ ແລ້ວກໍມີຄົນມາຢູ່ປະຈຳຈັ່ງຊີ້ ແລ້ວກໍທາງພື້ນທີ່ກໍແບະກໍຫາກິນວັດຊະພືດອີ່ຫຍັງຕ່າງໆ ແລ້ວເຮັດໃຫ້ຕົ້ນໄມ້ຂອງເພິ່ນກໍໃຫຍ່ ຈະເລີນເຕີບໂຕດີຂຶ້ນ. ແຕ່ຫາກຜົນທີ່ໄດ້ຮັບຂອງເຮົາກໍຄືວ່າເຮົາຈະໄດ້ຜົນຜະລິດຈາກແບະ ແລ້ວກໍເຮົາຈະໄດ້ພື້ນທີ່ຄືພື້ນທີ່ສຳປະທານ ກໍຄືວ່າພື້ນທີ່ເຮັດສັນຍານຳກັນ ເຮັດຮ່ວມນຳກັນ ກໍຄືບົວລະພາກໍຕ້ອງຊ່ວຍທາງຟາມເຮົາແດ່ ແລ້ວກໍເຮົາກໍເປັນຜູ້ຈັດການຟາມ ແລ້ວກໍເປັນຜູ້ອອກທຶນ. ຖ້າຈະທຽບກັບອັນເຮົາເຮັດບົດທົດລອງເນາະ ຈາກແບະ 20 ໂຕທີ່ເຮົາເອົາໄປໃຫ້ທາງຄະນະກະເສດສາດເພິ່ນທົດລອງ 20 ໂຕ ແລ້ວກໍເຮົາລ້ຽງຢູ່ໃນຟາມຂອງເຮົານີ້ ອັດຕາການຈະເລີນເຕີບໂຕຫັ້ນມັນ ຢູ່ໃນຟາມຂອງເຮົາ ຈະເລີນເຕີບໂຕ ມັນຊິຈະເລີນເຕີບໂຕໄວໜ້ອຍໜຶ່ງ ແລ້ວກໍໃຫຍ່ໄວໜ້ອຍໜຶ່ງ ເພາະວ່າການໃຫ້ອາຫານຂອງເຮົາກໍຄືວ່າຕອນເຊົ້າເຮົາໃຫ້ອາຫານຂ້ນໜ້ອຍໜຶ່ງ ຄືຍາມມີມັນຕົ້ນ ແລ້ວກໍເຮົາໃຫ້ມັນຕົ້ນ ແລ້ວກໍໃຫ້ຮຳ ຄືຍາມບໍ່ມີມັນຕົ້ນເປັນຈັ່ງຊີ້ ແລ້ວກໍເຮົາກໍເກັບມັນຕົ້ນສະຕັອກໄວ້ ແລ້ວກໍເຮົາກໍເອົາມັນຕົ້ນຫັ້ນມາໃຫ້ແບະ ຫຼືວ່າຖ້າບໍ່ມີມັນຕົ້ນ ເຮົາກໍໃຊ້ຮຳແທນມັນຕົ້ນກໍໄດ້. ຫຼັງຈາກ 8 ໂມງ ແລ້ວກໍໃຫ້ອາຫານຂ້ນປຶບ ແລ້ວກໍ ຖ້າສັງເກດມື້ໃດ ຖ້າຟ້າແດດດີໆເນາະ 10 ໂມງເຄິ່ງເຮົາກໍປ່ອຍແບະອອກໄປແລ້ວ ແລ້ວກໍຖ້າແດດຄືປັດຈຸບັນຈັ່ງຊີ້ກໍຄື ກໍຊິປ່ອຍຕອນແລງ ໃຫ້ນ້ຳໝອກມັນແຫ້ງ ແລ້ວແບະຈຶ່ງຄ່ອຍບໍ່ມີບັນຫາ. ລ້ຽງຢູ່ໃນຟາມເຮົານີ້ ແບະຫັ້ນສຸຂະພາບແຂງແຮງກວ່າ ແລ້ວກໍຈະເລີນເຕີບໂຕໄວກວ່າ ເພາະວ່າທັງໄດ້ກິນອາຫານຂ້ນ ແລ້ວກໍທັງໄດ້ກິນໃບໄມ້ທີ່ມັນຕ້ອງການ. ເຈົ້າ ມີພືດຫຍັງແດ່ທີ່ເຮົາປູກຮ່ວມກັບວາງໄມ້ວິກ ເພື່ອທີ່ລ້ຽງແບະ? ມີຫຍ້າຫຍັງແດ່? ອັນນີ້ມີຫຼາຍຊະນິດເນາະ ທີ່ເພິ່ນນຳເຂົ້າມາຈາກອົດສະຕຣາລີ. ຈຸດດີທີ່ລ້ຽງຢູ່ໃນກອງໄມ້ວິກ ສວນໄມ້ວິກເນາະ ກໍຄືກອງໄມ້ວິກນີ້ແຫຼະ. ຈຸດດີກໍຄືວ່າເຮົາຈະໄດ້ລ້ຽງຕາມທຳມະຊາດ ແລ້ວກໍການຈະເລີນເຕີບໂຕຂອງແບະກໍດີ ຍ້ອນຫຍັງ? ຍ້ອນວ່າມັນໄດ້ໄປກິນໃບໄມ້ທີ່ມັນຕ້ອງການ. ສະຫຼຸບແລ້ວນີ້ ເຮົາລ້ຽງແບະນັບຕັ້ງແຕ່ມື້ເກີດຈົນຮອດມື້ຂາຍນີ້ ໃຊ້ເວລາຈັກເດືອນ? ອັນນີ້ກໍ 6 ເດືອນຫາ 12 ເດືອນ ສາມາດຂາຍໄດ້ເນາະ? ແມ່ນ ຂາຍໄດ້. ເພາະວ່າການຈະເລີນເຕີບໂຕຂອງແບະກໍຄືວ່າ ບາງໂຕມັນອາຍຸມັນແກ່ຢູ່ ແຕ່ຫາກມັນຈະເລີນເຕີບໂຕຊ້າເນາະ. ແຕ່ຫາກໂຕນີ້ເຮົາກໍພະຍາຍາມປັບໃຫ້ຮອດປະມານ ຢ່າງຕ່ຳທີ່ສຸດກໍ 20 ໂລ ແລ້ວກໍເຮົາກໍຂາຍອອກ.